ລີ. ໂຄງການຈັດການຄຸ້ມຄອງການຈັດຫຍ້າໃນນາເຂົ້າ ໄດ້ຝຶກອົບຮົມການຈຳແນກຫຍ້າ, ການນຳໃຊ້ຢາຂ້າຫຍ້າຢ່າງປອດໄພ ແລະ ມີປະສິດທິພາບ ແລະ ການຈັດການຫຍ້າແບບປະສົມປະສານ ໃຫ້ຊາວກະສິກອນໃນບ້ານເປົ້າໝາຍ ແລະ ຮ້ານຂາຍປັດໄຈການຜະລິດກະສິກຳເມືອງຈຳພອນ ແລະ ເມືອງຊົນນະບູລີ ໃນວັນທີ 17 ແລະ 19 ມິຖຸນາ 2026 ນີ້, ເຊິ່ງໃນວັນທີ 17 ມິຖຸນາ ແມ່ນຈັດຂຶ້ນທີ່ບ້ານພະແລງ ເມືອງຈຳພອນ ໂດຍມີທ່ານນາງ ຄຳໄຕ ວົງໄຊຍາ ຮອງສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດນາພອກ ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຄຳ ໄຊຍະວົງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຈຳພອນ, ມີເລຂາພັກບ້ານພະແລງ, ອຳນາດການປົກຄອງບ້ານ ແລະ ກຸ່ມຊາວນາບ້ານພະແລງ, ບ້ານວັດຕະນາ ແລະ ບ້ານຄັນທ່າຈານ ເມືອງຈຳພອນເຂົ້າຮ່ວມ. ໃນວັນທີ 19 ມິຖຸນາ 2026 ກໍໄດ້ສືບຕໍ່ຈັດຝຶກອົບຮົມໃຫ້ກຸ່ມຊາວນາບ້ານໂນນຄູ້ ເມືອງຊົນນະບູລີ, ໂດຍມີທ່ານ ທູນ ຈັນທະລັງສີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຊົນນະບູລີ, ມີການນຳບ້ານ ແລະ ກຸ່ມຊາວນາບ້ານນາຊຽງຄານ, ບ້ານໂນນວິໄລ ແລະ ບ້ານໂນນຄູ້ເຂົ້າຮ່ວມ. ການຝຶກອົບຮົມກ່ຽວກັບການຈຳແນກຫຍ້າ, ການນຳໃຊ້ຢາຂ້າຫຍ້າຢ່າງປອດໄພ ແລະ ມີປະສິດທິພາບ ແລະ ການຈັດການຫຍ້າແບບປະສົມປະສານ ເພື່ອຈັດທັດສະນະສຶກສາ ແລະ ແລກປ່ຽນບົດຮຽນລະຫວ່າງວິຊາການກັບຊາວນາ ແລະ ລະຫວ່າງຊາວນາດ້ວຍກັນ, ທັງເປັນການເສີມສ້າງຄວາມຮູ້ ແລະ ທັກສະພາກປະຕິບັດຕົວຈິງໃຫ້ແກ່ຊາວກະສິກອນ ໃນການຈຳແນກຊະນິດຫຍ້າ, ການນຳໃຊ້ຢາຂ້າຫຍ້າຢ່າງມີປະສິດທິພາບ ແລະ ປອດໄພ ແລະ ການຈັດການຫຍ້າແບບປະສົມປະສານ. ໃນກອງປະຊຸມກໍໄດ້ເຜີຍແຜ່ຂໍ້ມູນກ່ຽວກັບການຈັດການຫຍ້າໃນນາຫຍອດ, ນາຫວ່ານ, ການຈຳແນກຫຍ້າ ແລະ ການນຳໃຊ້ວັດຢາຂ້າຫຍ້າທີ່ຖືກວິທີ, ແລ້ວກໍພາກັນລົງຢ້ຽມຢາມແປງສາທິດຂອງບ້ານເປົ້າໝາຍທີ່ໄດ້ສ້າງໄວ້. ມີການນຳສະເໜີຂໍ້ມູນໃຫ້ກັບຄະນະບ້ານ ແລະ ຜູ້ທີ່ເຂົ້າຮ່ວມກອງປະຊຸມທັງໝົດ, ເປີດການສົນທະນາຖາມຕອບລະຫວ່າງຜູ້ທີ່ສົນໃຈ ແລະ ວິຊາການ ແລະ ລະຫວ່າງຊາວນາດ້ວຍກັນ. ຊາວນາຜູ້ທີ່ເຂົ້າຮ່ວມໃນກອງປະຊຸມໄດ້ຮັບການປະເມີນຄວາມເຂົ້າໃຈກ່ຽວກັບການຈຳແນກຫຍ້າ ແລະ ວິທີຄວບຄຸມໂດຍວິທີທຳມະຊາດ ແລະ ວິທີຄຸມໂດຍສານເຄມີກ່ອນ ແລະ ຫຼັງ. ຈາກການເຂົ້າຮ່ວມກອງປະຊຸມຝຶກອົບຮົມ ຮ່ວມຢ້ຽມຢາມແປງສາທິດກ່ຽວກັບການນຳໃຊ້ຖົ່ວຂຽວໃນການຄວບຄຸມຫຍ້າໃນນາຫຍອດຂອງຊາວນາຕົວແບບຂອງບ້ານພະແລງ ແລະ ບ້ານໂນນຄູ້, ພ້ອມທັງໄດ້ມີການສົນທະນາແລກປ່ຽນປະສົບການຂອງການນຳໃຊ້ເຕັກນິກດັ່ງກ່າວຂອງຊາວນາຈາກບ້ານເຈົ້າພາບ ແລະ ຊາວນາຈາກບ້ານອື່ນໆທີ່ເຄີຍນຳໃຊ້ແລ້ວ ແລະ ກຳລັງນຳໃຊ້. ມີການນຳສະເໜີຈາກວິຊາການຂັ້ນແຂວງ ເຖິງວິທີການຈັດການຫຍ້າແບບປະສົມປະສານ, ແນະນຳແນວພັນເຂົ້າທີ່ທົນທານຕໍ່ຫຍ້າສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ນຳສະເໜີວິທີການຫຼຸດຜ່ອນການປົນເປື້ອນຂອງແກ່ນພັນຫຍ້າໃນແກ່ນພັນເຂົ້າ. ຈາກນັ້ນກໍໄດ້ຮັບຟັງເຖິງວິທີການຈຳແນກປະເພດຫຍ້າໃຫ້ຖືກຕ້ອງ ແລະ ການເລືອກໃຊ້ຢາຂ້າຫຍ້າທີ່ເໝາະສົມ. ພ້ອມກັນນັ້ນກໍໄດ້ຮັບຟັງການນຳສະເໜີກ່ຽວກັບຄວາມສຳຄັນຂອງການນຳໃຊ້ຢາຂ້າຫຍ້າຢ່າງປອດໄພໃນການຈັດການຫຍ້າ. ຜູ້ເຂົ້າຮ່ວມທັງໝົດມີການສົນທະນາແລກປ່ຽນເຊິ່ງກັນແລະກັນຕໍ່ກັບຫົວຂໍ້ຂອງກອງປະຊຸມ, ພິເສດແມ່ນໃນຫົວຂໍ້ການຈຳແນກຊະນິດຂອງຫຍ້າ, ການນຳໃຊ້ຢາຄວບຄຸມຫຍ້າຢ່າງຖືກວິທີ ແລະ ປອດໄພ. ນອກຈາກນັ້ນ, ທາງທີມງານວິຊາການຂອງໂຄງການຍັງໄດ້ລົງເຜີຍແຜ່ຂໍ້ມູນ ພ້ອມທັງມອບສື່ການໂຄສະນາ, ໂປສເຕີ ກ່ຽວກັບການຈຳແນກຫຍ້າ ແລະ ການເລືອກໃຊ້ຢາຄວບຄຸມຫຍ້າໃຫ້ຖືກຕ້ອງ ໄດ້ທັງໝົດ 21 ຮ້ານໃນແຂວງສະຫວັນນະເຂດ.